ສະຖາບັນເສດຖະກິດການເງິນສາຂາພາກໃຕ້ ເປີດລະດູການແຂ່ງຂັນກິລາສົກຮຽນ 2025-2026. ໃນວັນທີ 27 ພະຈິກທີ່ຜ່ານມາ, ຢູ່ທີ່ສະຖາບັນເສດຖະກິດການເງິນພາກໃຕ້ ໄດ້ເປີດຂະບວນການແຂ່ງຂັນກິລາປະຈຳປີ 2025-2026 ຢ່າງເປັນຂະບວນການຟົດຟື້ນ, ໂດຍໃຫ້ກຽດເຂົ້າຮ່ວມໃນພິທີຂອງທ່ານນາງ ຄຳແສງ ບົວລະພັນ ຫົວໜ້າສະຖາບັນເສດຖະກິດການເງິນສາຂາພາກໃຕ້ ພ້ອມຄະນະ, ມີຫົວໜ້າຂະແໜງ, ພະນັກງານ, ຄູ, ອາຈານ ແລະ ນັກສຶກສາເຂົ້າຮ່ວມ. ໃນພິທີ ທ່ານນາງ ສຸດຖະໜອມ ເພັດຊົມພູ ຫົວໜ້າຂະແໜງຄຸ້ມຄອງນັກສຶກສາ ໄດ້ຜ່ານບົດສະຫຼຸບການເຄື່ອນໄຫວວຽກງານ, ກິດຈະກຳ, ສິລະປະ, ກິລາ ປະຈຳສົກຮຽນ 2024-2025 ແລະ ແຜນເຄື່ອນໄຫວປະຈຳສົກຮຽນ 2025-2026 ເຫັນວ່າພະນັກງານ, ລັດຖະກອນ, ນັກຮຽນ, ນັກສຶກສາ ແມ່ນມີຄວາມເປັນເອກະພາບພາຍໃນສະຖາບັນ, ມີຄວາມສາມັກຄີ, ມີຈິດໃຈສະຫງວນມັກ, ຕັ້ງໜ້າຈັດຕັ້ງປະຕິບັດຂະບວນການກິດຈະກຳ, ສິລະປະ, ກິລາ ທຸກຊັ້ນຮຽນ, ໄດ້ເຂົ້າຮ່ວມຂະບວນການແຂ່ງຂັນຊິງລາງວັນຕ່າງໆ, ທັງເປັນການສ້າງຂະບວນການຕ້ອນຮັບວັນສຳຄັນຕ່າງໆຂອງພັກ, ຂອງຊາດ, ໂດຍສະເພາະວັນຊາດທີ 2 ທັນວາ ປີ 1975 ຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ຢ່າງເປັນຂະບວນການຟົດຟື້ນ. ພ້ອມນີ້ກໍເປັນການພັດທະນາຕົວນັກສຶກສາໄປຄຽງຄູ່ກັບການພັດທະນາຄວາມຮູ້, ຄວາມສາມາດ ແລະ ຄຸນສົມບັດທາງດ້ານກິລາ, ການສຶກສາ ເພື່ອໃຫ້ຄົບຫ້າຫຼັກມູນດ້ານການສຶກສາໃຫ້ຫຼາຍຂຶ້ນເລື້ອຍໆ. ສຳລັບການແຂ່ງຂັນແມ່ນແບ່ງເປັນສອງຊ່ວງໄລຍະ ກໍຄືພາກຮຽນທີ 1 ໄລຍະແຕ່ເດືອນກັນຍາຫາເດືອນທັນວາປີ 2025 ປະກອບມີ ປະເພດສິລະປະ ມີປະກວດບົດຟ້ອນແບບລາວ, ປະເພດກິລາ ກິລາແລ່ນ ແລະ ລານ ຍິງຊາຍ, ກິລາເປຕັງ ຊາຍ ຍິງ. ພາກຮຽນທີ 2 ໄລຍະເດືອນມັງກອນຫາເດືອນມິຖຸນາປີ 2026 ປະກອບມີ ປະເພດສິລະປະ ປະກວດຮ້ອງເພງ, ປະເພດກິລາແມ່ນກິລາບານສົ່ງ ຊາຍ ຍິງ, ກິລາຕີດອກປີກໄກ່ ຊາຍ ຍິງ.